ນີ້ ມີເງິນມີຄຳພ້ອມໄດ໋. ຈັບເງິນໃຫ້ເພິ່ນ. ພໍຈະລູນກັນນະ. ຮະ ອີຫຍັງອັນນະ? ຫຍັງນະ? ເອົາແລ້ວ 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 ເອົາແລ້ວ. ແມ່ນຫຍັງນະ? ແມ່ນບໍ່ນັ້ນ? ແມ່ນຢາບໍ່ນັ້ນ? ບໍ່. ອ້າວ ໃສ່ເປັນຜູ້ ຊື່ນເລີຍບັດນີ້ ຊື່ນຢາກເປັນໄຂ້ເລີຍບັດນີ້. ໂອ້ ເພິ່ນຊື້ໃຫ້ລູກສາວເພິ່ນເນາະ. ໂອ້ ຢາດີຫວັດກັບເຊຣາ ຊາລາ. ເກືອແລ້ວກໍ ໂຢ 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 ເມຍເຈັບແລ້ວເກືອ ວ່າລະ ຄ່ອຍໆ ເມຍເພິ່ນບອກ. ເອົາກ່ອນ ແນ່ໆໆໆ. ເນາະ ບ່າວນ້ອງກໍວ່າຊິທວງຢູ່ ໃສ່ສິ້ນໂຕນີ້ກັບຕ່າງຫູນີ້ ມັນຊ່າງເຂົ້າເກີນ. ອ້າວ ໄປພີ່ນ້ອງ ເຮົາກໍຊິໄດ້ໄປຫາອ້າຍເກິ່ງ ນ້ອງລອຍກັນເລີຍ. ຕອນນີ້ບ່າວລາວເພິ່ນກໍໄດ້ນັ່ງສຳພາດຢູ່ ພີ່ນ້ອງເນາະ. ເຮົາກໍມີເວລາຈຳກັດແດ່ ພີ່ນ້ອງ ຊິໄດ້ໄປທາງອື່ນນຳເນາະ ເພາະວ່ານັດກັນກັບບ່າວວຽງ ຊິໄດ້ໄປເບິ່ງເຂດໃໝ່ ພີ່ນ້ອງ ກໍເລີຍພ້າວແດ່. ເຊົ້ານີ້ບ່າວນ້ອງກໍໄປແຕ່ເຊົ້າ ຈັ່ງວ່າຊ່ວຍອອກບ້ານແຕ່ເຊົ້າ ປັດວ່າຖືກລົດໄປຢຽບຕະປູ. ໂອ້ຍວ່າ ໂດຍ ເອົາ ເພິ່ນກຳລັງຊິແລ້ວແລ້ວ ພີ່ນ້ອງ ດຽວຖ້າເພິ່ນແລ້ວກ່ອນ. ໄດ້ຍິນສຽງເພິ່ນໃຫ້ພອນ ໄປຮັບພອນນຳເພິ່ນກ່ອນ. ເພິ່ນກຳລັງຄືຊິຖ່າຍແລ້ວແຫຼະ ພີ່ນ້ອງ. ເພິ່ນໄດ້ຍິນສຽງແວ່ວໆ ແລ້ວມາທາງໃດເນາະ ເພິ່ນຊິ ໄປມາທາງໃດອີກແຫຼະ? ນັ້ນ ສະບາຍດີເອື້ອຍ. ໄປມາທາງໃດອີກ? ມາທາງນີ້ ຫັນທາງຫຼັງແດ່ເດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີບ່າວນົງ. ໂດຍ ສະບາຍດີ ໂດຍ ໂດຍ ເນາະ. ຊື້ຢາມາຝາກເພິ່ນ. ເອົາຢາມາອີກແຫຼະ? ແມ່ນ. ຢາກໃຫ້ດີໄວໆ. ຢາກໃຫ້ດີໃຫ້ເຊົາໄວໆ. ໂດຍ. ໃຫ້ໃຜບາດ ໃຫ້ຜົວຫຼືໃຫ້ເມຍ? ໃຫ້ເມຍເພິ່ນ. ກໍແລ້ວແຕ່ເພິ່ນຊິກິນສອງຄົນ ແບ່ງກັນ. ມີແຕ່ຢາເນາະ. ມີແຕ່ຢາ. ມີແຕ່ຢາມາຝາກບາດ. ກັບເງິນອີກ 100,000. ມີທັງຢາທັງເງິນອີກ. ຫາມັນດີບໍ່ດີນະ ດີບໍ່ໄວກໍໃຫ້ເພິ່ນໄປຊື້. ຊ່ວງນີ້ກຳລັງໂຊກກຳລັງໝານເນາະ ນາງລອຍນີ້. ໂຊກລົ້ນທັບອີ່ຫຼີ. ກຳລັງໂຊກກຳລັງໝານ. ເອົາ ສະບາຍດີ. ສະບາຍດີບ່າວນົງ. ໂດຍ ສະບາຍດີ. ຂໍໃໝ່ ຂໍໃໝ່ມາແລ້ວ. ປ້າບຸນມີເພິ່ນຄືຊິໄຄແດ່ແລ້ວບໍ່? ໂດຍ. ໂຢ ກິນຢາຢອດຢາແລ້ວດີແລ້ວເນາະ. ໂດຍ. ເອົາແລ້ວ ຈື່ກັນບໍ່ ຄືນຽມຄັກແທ້. ຜູ້ໃດບໍ່ສະບາຍບັດນີ້ ເປັນໄຂ້ບໍ່? ບໍ່ ເຈັບຄໍຄືວ່າຫັ້ນແຫຼະ. ໂອ້ ເຈັບຄໍ. ອັນນີ້ຊື້ຢາດີໄຂ້ ມັນເຂົ້າກັນບໍ່ບັດນີ້? ກິນໄດ້ ກິນໄດ້. ໂອ້ ພາລາເດີ ຊາລາ. ກິນໄດ້ ມັນ ຊາລາບໍ່ປູດ ບໍ່ເຊົາ. ຢ້ານແຕ່ມັນລົດໄຂ້ເນາະ. ຢາລົດໄຂ້ ຢາລົດໄຂ້. ຕ້ອງໄດ້ຢາດີຫວັດ ພວກອັນພິດຂີ້ດີກວ່າເຈັບ. ຂ້າເຊື້ອນຳບໍ່? ອັນຢາຕ້ານເຊື້ອເນາະ. ໃສ? ຢາຕ້ານເຊື້ອກໍດີເດ້ ຢ້ານມັນເຈັບຄໍ ແລ້ວຢ້ານຫວັດລົງຄໍນະ. ມັນຕ້ອງອັນກິນອັນນັ້ນຜູ້ໃຫຍ່ ຢາ ມີຢາອົມ. ໂອ້ ຢາອົມແລ້ວກໍຢາດີຫວັດເດ້. ຄັນດີຫວັດຕົວນີ້ສະແດງວ່າຖືກຢູ່ຊັ້ນນີ້. ໃສ່ຕົວໃດ? ດີຫວັດລາວ. ຕົວນີ້ຂ້ອຍກິນສອງມື້ດີເລີຍ. ຂຶ້ນຢູ່ກັບຄົນເນາະ. ຈັກວ່າແມ່ນ ຖ້າຄົນດື້ຢານີ້ຊິບໍ່ດີງ່າຍ. ເອົາມາ ດື້ຢາກໍຄືເຮົາ ເອີ້ນວ່າເຈັບໜ້ອຍໜຶ່ງແລ້ວກິນຢາແລ້ວມັນດື້ຢານະ. ໂຕ ກໍຕ້ອງຄະລຳແດ່ແຫຼະ ເຈັບຄໍກໍຈະກິນຂອງຫວານຂອງນີ້ໄດ໋ ຊັ້ນມັນນານດີ. ໂຕ ໂອ້ ໄປເປັນນະ ໃຫ້ບຸນມີເປັນຈັ່ງໃດ? ອາຍຸໂອເຄບໍ່? ກະດຽວວ່າຈະໄປປະໃຫຍ່ບໍ່ແມ່ນບໍ່ ບ້ານນົງ ມາແລ້ວ ໄປ ແມ່ນ ເພິ່ນຕາຍເຫິງປານໃດ ຕາຍວານນີ້ບໍ່? ແມ່ນ ຍາດເຈົ້າຂອງນີ້ແຫຼະ ນະ ແລ້ວແຕ່ ທຳມະດາ. ເຈົ້າຈັ່ງໃດ ຄໍຄືສຽງແຫບໆແທ້ ເຈົ້າກໍຊິເປັນອີກບໍ່ຈັກ? ບໍ່ແລ້ວ ເຊົາແລ້ວເຮົາ ເຊົາແລ້ວ. ບໍ່ຕ້ອງກິນຢາລຸ້ນນີ້ ບໍ່ ຄົນນອນບໍ່ເຕັມອີ່ມ. ໂອ້ ສຽງຄົນນອນບໍ່ເຕັມອີ່ມ. ປາ ຄືວ່າບໍ່ ຢູ່ງານດອງກໍບໍ່ໄດ້ຢູ່ເບິດຄືນ. ບໍ່ ເວົ້າ ເຈົ້າບໍ່ໄດ້ເຫັນຢູ່ຕາລາງ. ໂອ້ ຈະຢູ່ຕາລາງບໍ່ ຄິດວ່າເຈົ້າມາຈອບເມຍດອກວ່າ. ຄິດວ່າ ຕອນໃກ້ຊິແຈ້ງປະມານນີ້ຊິມາໃໝ່. ຈອບຢູ່ ບໍ່ຈອບ ຢູ່ຕາລາງ. ເຮົາບໍ່ໄດ້ເມົານຳເຂົາໄດ້ເມົາມື້ນັ້ນ. ແມ່ນຢູ່ ດີແລ້ວ ຂ້ອຍກໍບໍ່ໄດ້ອັນນັ້ນດອກ ກໍນັ່ງທຳມະດາ. ປາດໂທ້ ໃຫ້ພີ່ນ້ອງ ມີຂະໜົມ ຂະໜົມ ບຸນເພັງ ເສຍດາຍເນາະ ບຸນເພັງໄປໃສນີ້? ຫົວເສຍ. ໂອ້ ເອົາກິນເບິດໄດ້ເລີຍ ຈົ່ງໃຫ້ລູກນີ້ເດີ. ເອົາໄປເກັບໄວ້. ຈັກໜ້ອຍວ່າຊິກິນໝາກ ມັນມີອັນອີ່ຫຼີຕົວນີ້ ໂຕ ເພິ່ນບໍ່ສະບາຍເຈັບຄໍນີ້ ກິນນ້ຳອຸ່ນແລ້ວ. ກິນນ້ຳອຸ່ນ. ເອົາ ເປີດເບິ່ງ ເປີດເບິ່ງກ່ອນ. ນີ້ ມີເງິນມີຄຳພ້ອມໄດ໋. ຈັບເງິນໃຫ້ເພິ່ນ ພໍຈະລຸນກັນນະ. ຮະ ອີຫຍັງອັນນະ? ອີຫຍັງນະ? ເອົາແລ້ວ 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 ແມ່ນຫຍັງນະ? ແມ່ນບໍ່ນັ້ນ? ແມ່ນຢາບໍ່ນັ້ນ? ບໍ່. ອ້າວ ຊື່ນເລີຍບັດນີ້ ຊື່ນຢາກເປັນໄຂ້ເລີຍບັດນີ້. ໂອ້ ເພິ່ນຊື້ໃຫ້ລູກສາວເພິ່ນເນາະ. ໂອ້ ດີໃຈບໍ່ໄດ້ຕົວນັ້ນ? ດີໃຈ. ໂອ້ ຄັນດີໃຈບັດນີ້ ດີໄຂ້ໄວໆຊັ້ນ. ກິນຢາໃຫ້ທຸກ 4 ຊົ່ວໂມງ ກິນຢາໂລດ. ໂຕ ແມ່ນບໍ່ຕົວຢາກໄດ້ຕົວນີ້? ແມ່ນ. ແມ່ນບໍ່ແມ່ນກໍບໍ່ຮູ້ແຫຼະ ຊື້ມາແລ້ວ. ມາໃສ່ໃຫ້ບັດນີ້. ຢ່າຟ້າວໃສ່ຕິ ມັນຍັງບໍ່ທັນດີ. ດີແລ້ວ. ມັນຕ້ອງໃຫ້ເປັນອັນນັ້ນແລ້ວ ໃຫ້ເຂົາເອີ້ນ ໃຫ້ແຜມັນແຫ້ງ. ຂ້ອຍບໍ່ຮູ້ເລື່ອງນຳດອກ ແຕ່ວ່າຂ້ອຍກໍຄິດວ່າດອກວ່າ ນະ ຖ້າແຜເບິ່ນບໍ່ດີເນາະ ຢ່າມັນ ແນວໃດນີ້ບໍ່ນ້ອງ? ຈັກແລ້ວ ຖາມເອື້ອຍໄລ ເພິ່ນເຄີຍໃສ່ ໄມ້ຕົກເດ້. ຈັບເບິ່ງກ່ອນ. ນີ້ ພີ່ນ້ອງ ປາດໂທ້ ເບິ່ງ ເພິ່ນຊິໃສ່ໃຫ້ເມຍເດີບາດນີ້. ໂອ້ ເຈົ້າເບິ່ງແມ່ເຈົ້າພຸ້ນ. ເປັນຈັ່ງໃດ? ໄດ້ງາມບໍ່? ໂອ້ ມາ ຂ້າງໜຶ່ງ. ເປັນຂ້າງໜຶ່ງ ເປັນຂ້າງບັດນີ້. ງາມປານແຕບເນາະ ບັດນີ້ເນາະ. ໂດຍ. ເດີ ມັນອັນນັ້ນແລ້ວນະ ມັນດີແລ້ວ. ບໍ່ອອກ ບໍ່ມີເລືອດ. ນາງລອຍຊ່ວງເລີຍ ພີ່ນ້ອງ ຈາກເປັນໄຂ້ ກິນຢາດຸໆ ກໍບໍ່ດຸດອກ ທ່ຽງກິນ ແລງກິນ. ຄັນຢາກດີໄວ ທ່ຽງຄືນກໍກິນໂລດ ຢາດີຫວັດກັບເຊຣາ ຊາລາ. ເກືອແລ້ວກໍ ໂຢໆໆ ເມຍເຈັບແລ້ວເກືອພຸ້ນລະ ຄ່ອຍໆ ເມຍເພິ່ນບອກ. ເອົາກ່ອນ ແນ່ໆໆ ບໍ່ຕ້ອງໃສ່ກ່ອນ ໃສ່ຫຍັງ ເຈົ້າບໍ່ ທາງຫຼັງເຈົ້າບໍ່ອັນນັ້ນ ເອົາອັນນັ້ນເຊັດກ່ອນ ເອົາຫຍັງກໍເອົາຢາ ເອົາຢາມາເຊັດກ່ອນທາງຫຼັງ. ຢາອັນ ຢາຂ້າເຊື້ອນະ ຢາຂ້າເຊື້ອ ເພິ່ນຈະໂລນຊື້ ໃຫ້ມັນສະອາດວ່າຊັ້ນເຖາະ. ຂ້າເຊື້ອ ຈະໄດ້ເປັນພະຍາດອີກແລ້ວ. ເອົາ ນີ້ໆໆ ຕົວ ນັ້ນແຫຼະ. ບຸນເພັງ ເອີ ບໍ່ແມ່ນ ບຸນມີ ກິນບໍ່ຂະໜົມນັ້ນ? ຢາກກິນບໍ່? ເອີ ກິນບໍ່ໄດ້ຊື່ໆເນາະ. ສ່ຳກັບລິງຈັບແກ້ວແລ້ວແບບນີ້. ສ່ຳກັບລິງໄດ້ທອງຄຳແລ້ວ ເຮັດຫຍັງບໍ່ໄດ້. ບໍ່ມີຄ່າເລີຍລະວະ ກິນບໍ່ໄດ້ ບໍ່ມີຄ່າເລີຍ. ອ່ະ ເອົານີ້ ໃສ່ແລ້ວ. ນີ້ໆໆ ຫຼິ້ນຕົວນີ້. ເອີ ຕົວ ອັນ ທີ່ດອກເພິ່ນມາທາງນີ້ ເຮົາກໍຟ້າວແລ່ນມາແຕ່ບ້ານປ້າໃຫຍ່. ແລ້ວລະບໍ່? ເອົາແລ້ວ ເອົາແລ້ວ ນີ້ໆໆ ໃຈເຢັນໆ ໂດຍ ໄປເບິ່ງນຳ ໄປເບິ່ງຢູ່ໃສ ຄຳຕອງລອງ. ເອີ ຄຳຕອງລອງ ແມ່ນບໍ່? ເໜືອຈັດສັນ ໄກບໍ່? ເໜືອຈັດສັນ. ໃສ່ໃຫ້ກັນຕໍ່ບັດນີ້ ຜົວໃສ່ໃຫ້ບໍ່ຄັກ ໃສ່ເອງພຸ້ນນະ. ວ່າແລ້ວເນາະ ຜູ້ຊາຍມືໜັກແດ່ແຫຼະ ເອີຍ ຍັດເຂົ້າ ຍັດເຂົ້າແຮງໆ ວ່າເພິ່ນ ຜູ້ເຈັບນັ້ນບໍ່ຮູ້. ສຸດທ້າຍກໍໃຫ້ຜົວຄືເກົ່າ. ເອົາຕົວນ້ອຍ. ເອີ ນຶກວ່າເອົາຕົວທາງໃຫຍ່ເຂົ້າ ບີບເຂົ້າບາດນີ້. ໂອ້ ໂຕ ໂອ້ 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 ເອີ ເອົາ ລູກກະຊູນບາດນີ້ ເອົາ. ໂອ້ ແນ່ໆ ລູກເພິ່ນຄິດວ່າອັນພໍ່ທຳຮ້າຍແມ່ແລ້ວ ຕີເອົາພໍ່ເພິ່ນ. ເອີ ໃສ່ເລີຍໆ ສະປະວັນແຫຼະ ໃສ່ແລ້ວກໍເອົາຢາຫັ້ນທາໃສ່. ເທົ່າໃດນີ້? 200,000. ເງິນບໍ່ ບໍ່ແມ່ນຄຳ. ເງິນ. ເອີ ຄືອາຫາມອອກເລີຍ. ບໍ່ ບໍ່ຫຍັງນັ້ນ? ເອີ ມັນອອກແລ້ວ ມັນຖືກເຫຼັກ ມັນ ເລືອດອອກ ບໍ່ເປັນຫຍັງບໍ່ເອີຍໄລ? ເອົາຢານຳມາທິດໃສ່. ເອີ ໄວ້ໃຫ້ເຂົາໃສ່ ກໍບອກໄວ້ໃຫ້ເຂົາໃສ່ກະ ເອີ ເລືອດຈະອອກໄດ້ຫັ້ນ. ມັນປ່ຽນບໍ່ໄດ້ ມັນຍັງເຈັບ ເອົາໃສ່ໃໝ່. ບາດນີ້ ເອົາຢາມາໃສ່ ເອີ ຢາມາໃສ່ ເຊັດ ເຊັດຕະຫຼອດ. ເອີ ບໍ່ອອກນີ້ ມັນຢືນເລີຍນະ. ໂອ້ ຢືນໄດ້ແລ້ວເວີຍ. ເອີ ໄປທີ່ອື່ນນີ້ກັບຕ່າງເມືອງໄປ ເນາະ. ບໍ່ ນ້ອງກໍວ່າຊິທວງຢູ່ ໃສ່ສິ້ນໂຕນີ້ກັບຕ່າງຫູນີ້ ມັນຊ່າງເຂົ້າເກີນ. ຄືອັນນີ້ ລາວໆ ອາຍຸ 40 ແລ້ວນີ້. ຄືທາງບ້ານເຂົາເຈົ້າເລີຍ. ເອີ ເອົາ ເອົາ ເຊັດທາງຫຼັງນຳນະ. ງາມ ເປັນກອງເລີຍ. ແຊບບໍ່? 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 ຈັກໜ້ອຍຫູເຈົ້າຊິໄຂ້ຊິນັ້ນເດີ ລອຍ. ເອີ ຂ້ອຍບອກວ່ານີ້ໂລດ. ຟັງເອື້ອຍເພິ່ນບອກເດີເຈົ້າ ຂ້ອຍບໍ່ຮູ້ເລື່ອງນຳເດ້. ບໍ່ໄດ້ເດ້ ມັນຊິໄຂ້ຂຶ້ນ ໄຂ້ຂຶ້ນບາດນີ້. ກໍຫູເຈົ້າມັນຍັງບາດ. ເຈົ້າກໍຢ່າໃສ່ນ້ຳຫຼາຍ ໃສ່ໜ້ອຍໜຶ່ງ. ໃສ່ອັນນັ້ນນະ ໃສ່ອັນ ເອົາຄືນະມາແຍ່ໃສ່ໃຫ້ມັນອັນນັ້ນ ກັດໃຫ້ມັນເຊົາ ມັນເຊົາ ມັນນັ້ນເປັນຫູ ຫູມັນປື້. ເອີ ຄືຕຳສະ ຄືຕຳສະນະ ມີບໍ່? ບໍ່ມີ. ເອົາມາຈັກໜ້ອຍນະ ມາແຍ່ໃສ່ ຄືຈຳມັນໄມ້ແຍ່ໃສ່ຫູ ແຍ່ໃສ່ ມັນກັດ ມັນປື້ອອກ ມັນເປັນຫູບາດ. ເຈັບຢູ່ບໍ່ຫູນະ? ບໍ່ ບໍ່ໄດ້ເຈັບ. ບໍ່ແມ່ນຕັ້ງວ່າຢາກໃສ່ ເຈັບບໍ່ເຈັບບໍ່ຮູ້ແລ້ວ ກູໃສ່ໄວ້ກ່ອນ. ອົດເອົາກ່ອນ. ເອີ ອົດໄວ້ ອົດເອົາກ່ອນ. ວ່າຄັນມັນປວດມຶບໆ ມັນເຈົ້າແຕ່ກ່ອນ ອ້າວ ກະຖືກແຫຼະ ຖືກແຫຼະນີ້ ຄືຫູມັນນ້ອຍ ແລ້ວບາດນີ້ຕ່າງຫູມັນໃຫຍ່ກວ່າ ເຈັບ ແລ້ວມັນກະເຈັບເກີນນະ. ເອີ ເຈັບແລ້ວມັນຊິບໍ່ເປັນຫຍັງ ຄັນຫູເຈົ້າດີແລ້ວ. ຮູເຂົາຊີແລ້ວ. ແລ້ວເຮົາແບບເຮົາສ່ຽນໄປສ່ຽນມາ ແຕ່ວ່າກໍຍັງ ມັນຍັງເປັນບາດເປັນແຜຢູ່ຫັ້ນແຫຼະ ອັນນັ້ນ. ແຕ່ວ່າຕອນໃໝ່ໆນະ ພັດບໍ່ເຫັນເລືອດ ພໍເອົານີ້ເຂົ້າໄປພັດ ເອົາແລ້ວ ເປັນຈັ່ງໃດທາງນີ້? ອ້າວ ຫວຽດເຂົາຍິງໃຫ້ແລ້ວຫວາ? ລາວເລີຍ ບໍ່ພາດນະ. ນັ້ນແຫຼະ ຫວຽດນ້ອງດັງມັນໄປຈັກ. ໂອ້ ໃຫ້ເຂົາຍິງໃຫ້ແລ້ວ ຍິງແລ້ວມັນຊິບໍ່ຖືກ ເຂົາຊິເບິ່ງ ເຂົາເຮັດເອງ ມັນຊິແບບນັ້ນ ຖືກເສັ້ນຖືກຫຍັງ. ຢູ່ເມືອງຊົນນີ້ກໍມີ ໝ່ອງເຂົາໃສ່ພວກຮ້ານ ເຂົາຍິງໃຫ້ແລ້ວ ຮ້ານເສີມສວຍ ມີແຕ່ຍິງ ເຂົາຍິງໃຫ້ແລ້ວ ແມ່ນ ໃສ່ຕາກໃຫ້ເລີຍ. ມັນມີຕາກນັ້ນເດ້. ບໍ່ໄດ້ເຈັບ. ບໍ່. ຄັນເຂົາຍິງໃຫ້ນະ ມາເຈາະເອງນະ. ໂຕ ຫັນໜ້າໄປພຸ້ນໜ້ອຍໜຶ່ງດູ ຫັນໜ້າໄປຫາຜົວເຈົ້ານະ. ຄັກໆໆເວີຍ ເຂົ້າກັບສິ້ນເຈົ້າເລີຍບາດນີ້. ຂະໜາດກໍໃສ່ອີກ ຕອນທ່ຽງຂະໜາດກໍໃສ່ອີກ ທາໃສ່ອີກ. ອ້າວ ຕ້ອງ ອັນນັ້ນເຮົາໄປຕອນມັນທ່ຽງແລ້ວ ເຂົາກະ ກຸງນະຄະ ກະຈັກແຫຼະ ອັນນີ້ໄປແຕ່ເຊົ້າ ເຂົາກະເລີຍແບບວ່າເອົາໂຊກເອົາໝານ ເອົາລ່ຳລວຍ. ແມ່ນ ແມ່ນແຫຼະ ເຂົາກະ ຂ້ອຍຄິດວ່າດອກວ່າ ຂ້ອຍຖາມເທົ່າໃດ 200,000 ເອົາ ມັນເກົ່າຫັ້ນ ໝ່ອງເກົ່າຫັ້ນແຫຼະ. ມັນຂຶ້ນໄປ ແຕ່ວ່າແມ່ຄ້າກໍຖາມແປກໆຢູ່ ບໍ່ແມ່ນເດ້ ຊື້ໃຫ້ນ້ອງເພິ່ນ ເຂົ້າໃຈຕົວະ ອ້າຍເກິ່ງ? ເຂົ້າໃຈ. ບໍ່ ຊື້ໃຫ້ນ້ອງເພິ່ນເດີ. ເຈົ້າກໍຊື້ໃສ່ນີ້ ອັນນັ້ນນາງຄຳວິໄລນະ. ໃຈເຢັນໆ ສູດີ. ເອົາ ໃຫ້ພີ່ນ້ອງ ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ກ່ອນ ເຮົາກໍຖືວ່າຖ່າຍເກືອບ 20 ກວ່ານາທີແລ້ວ ບັດນີ້ກໍຊິ ຄືຊິເຊົາໄຂ້ແລ້ວຕິນີ້ ໄດ້ຕ່າງຫູແລ້ວ ຕາມເບິ່ງ. ໄຂ້ແລ້ວ ຕຸ່ມຫູ. ຄັນເຈົ້າຢາກໃຫ້ດີໄວນະ ກິນຢາແລ້ວພັກຜ່ອນ. ກິນຢາແລ້ວພັກຜ່ອນໃຫ້ມັນຊ່ວງ ກິນນ້ຳ ກິນນ້ຳຫຼາຍໆ ແລ້ວບັດນີ້ກະມັນຊິດີໄວ ຄັນກິນໂລດຢານັ້ນ ຄັນເຈົ້າເປັນຫວັດ ດີຫວັດນັ້ນ. ເພາະວ່າ ມາເພິ່ນມາວ່າ ບອກວ່ານ້ອງເລີຍຊື້ຢາ. ຂ້ອຍເຫັນບ່າວບາງ ບ່າວບາງມາບອກຂ້ອຍຊັ້ນນີ້ ເພາະວ່າຂ້ອຍວ່າ ໂອເຄວ່າ ຢາຕ້ານເຊື້ອ. ໂອ້ ຢາຕ້ານເຊື້ອ. ແມ່ນ. ຖ້າເບິ່ງ ຄັນຖ້າເຄື່ອງມາມື້ແລງ ຢາຕ້ານ ຂ້ອຍມີຢາຕ້ານເຊື້ອຢູ່ ຂ້ອຍກິນບໍ່ເບິດ ເພາະວ່າຂ້ອຍ ຢາຕ້ານເຊື້ອນີ້ສຳຄັນ. ແກະ ໂຢ ໃຫ້ບ່າວນົງແກະໃຫ້ພີ່ນ້ອງ ຜົວມີຢູ່ແຕ່ບໍ່ໃຊ້. ໃຫ້ບ່າວນົງຫັ້ນແຫຼະ. ເອົາໃຫ້ອ້າຍເກິ່ງແກະດີກວ່າ. ເຮົາກໍບໍ່ມີເຮີ້ຍ ມີເຮັດແນວໃດວະ? ບໍ່ ຄັນຂ້ອຍກິນແຂ້ວແລ້ວຂ້ອຍ ກັດເລີຍ ກັດໜ້ອຍໜຶ່ງ ແລ້ວກໍຈີກເອົາ. ໂຕ ເພິ່ນໃສ່ຕ່າງຫູ ຄືຢູ່ບໍ່ໃຫ້ພີ່ນ້ອງ ຄືບໍ່ຄືກໍຄອມເມັນມາແດ່ເດີ. ຖືວ່າເພິ່ນກໍ ກິນຈັກເມັດເຮີ ສອງບໍ່? ຄັນຢາກດີໄວກໍ ເມັດດຽວບໍ່ ຫຼືສອງ? ຢາກດີໄວກໍສອງເມັດ. ກິນແລ້ວພັກຜ່ອນ. ພໍແລ້ວ. ນະ ຂໍໃຫ້ກິນສອງເມັດພໍແລ້ວ. ຄັນເຈົ້າຂີ້ແຄະຢາກໍຫາຍດີຍາກແດ່ເດ້. ມັນຕ້ອງ ເອົ້າ ເຂົາເອີ້ນວ່າມັນຕ້ອງກິນແລ້ວພັກຜ່ອນ ພັກຜ່ອນແລ້ວກໍຄືນອນນັ້ນແຫຼະ ພັກຜ່ອນ ມັນຈັ່ງຊິດີໄວ. ເອົ້າ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ບ່າວນົງກໍຊິໄປນັດພໍ້ກັບບ່າວວຽງກັບບ່າວຈອຍເນາະ. ສະບາຍດີ ສະບາຍດີ ມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ. ເອົາ ໃຫ້ພອນຂ້ອຍ. ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າມາຜ່ານໃຫ້ລະອຽດ ອາຍຸໝັ້ນຂວັນຍືນເດີ ພໍ່ຈະໂລນເດີ. ອ້າວ ບ່າວນົງກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ່ມີໂທດ ໂທດຢ່າມາຜ່ານໃຫ້ລະອຽດ ອາຍຸໝັ້ນຂວັນຍືນເດີ ບ່າວນົງ. ສາທຸເນາະ. ລືມບອກວ່າຂອງພໍ່ຈະໂລນນັ້ນແຫຼະຊື້ໃຫ້ ຈົນອ້າຍເກິ່ງເພິ່ນຮູ້ແຫຼະເນາະ ເພາະວ່າເພິ່ນຝາກມາແລ້ວ ບັດນີ້ທາງຄ່າຊິເອົາເຄື່ອງມື້ແລງແດ່ ແລ້ວກໍຄ່າອັນນີ້ນຳເນາະ ເພາະວ່າມັນມີສອງຄ່າ ສອງຄ່າ ສາມຄ່າ ພໍ່ແມ່ພີ່ນ້ອງ. ເພິ່ນກໍໃຫ້ບ່າວນົງແຄ່ 200 ອັນ 200 ກໍປະມານແສນ ແສນກວ່າ ພໍ່ແມ່ພີ່ນ້ອງເນາະ. ເຫຼືອອີກແສນໜຶ່ງກໍເລີຍໃຫ້ນ້ອງລອຍ ຖ້າເພິ່ນບໍ່ດີກໍຊິໄດ້ຊື້ຢົງຊື້ຢາໃຫ້ອີກ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຊິອຳລາພາຈາກພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ສຳບາຍດີ.